ບໍ່ໄດ້ຢ້ານບໍ່? ບໍ່. ເຄີຍຫາຢູ່ຫາກິນຄົນດຽວບໍ່? ໂດຍ. ໂອ້ ພີ່ນ້ອງເອີຍ ມື້ນີ້ຄືໄປຫາໜໍ່ໄມ້ ສຽມກໍບໍ່ມີ ພ້າກໍບໍ່ມີ ມີດກໍບໍ່ມີ ເຈົ້າຊິເອົາຫຍັງປ້ອງກັນໂຕເຈົ້ານະ? ຮະ? ຄັນມີໂຈນກັກຢູ່ກາງທາງນີ້ ເຈົ້າຈະເອົາໄມ້? ເອົາ ໄມ້ຫຼາຍ ສອງ ຢະ ມານ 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 ມານ. ນີ້ລະພີ່ນ້ອງເອີຍ ເຂົາເຈົ້າເຮັດໄຮ່ເຮັດສວນ ເຫັນບໍ່? ປູກໝາກເຂືອທຸກຄົນ. ໂອ້ ຫຼາຍເລີຍ ໝາກບວບ ອາຫານບ້ານເຮົາ. ເພິ່ນຊິພາຍບໍ່ໄດ້ ເພິ່ນວ່າໜັກແຮງອີ່ຫຼີ. ເອົາ ໃສ່ໃຫ້. ງາມບໍ່ນີ້ບໍ່? ງາມ. ອໍ ສະແດງວ່າໂຕນ້ອຍໆບໍ່ເອົາ ເອົາໂຕໃຫຍ່ ແມ່ນບໍ່? ຈັບອີ່ຫຍັງນັ້ນນະ? ນ້ອງເຫັນງາມ ນ້ອງກໍເລີຍຈັບຕະຫຼອດເລີຍທຸກຄົນ. ເກີດອຸບັດຕິເຫດພີ່ນ້ອງ. ໄອ້ຍະ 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 ອ້າຍ ມາຫຍັງແດ່? ໝາກບວບ ໝາກບວບ ໝາກຖົ່ວ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງທຸກຄົນເອີຍ. ມື້ນີ້ສາວສຸກຊິພາບອມຕາໄປຫາໜໍ່ໄມ້ທຸກຄົນ. ນ້ອງກະຊິໄປຫາໜໍ່ໄມ້ ມື້ນີ້ກະຊິໄດ້ຫຼືບໍ່ພີ່ນ້ອງ? ເພາະວ່າບອມຕາກະຊິເດີນທາງພຸ້ນລະທຸກຄົນ ໄປເດີນທາງໝູ່ບ້ານປອກໂຄກເດ້. ແຕ່ມາເຈີນ້ອງຢູ່ກາງທາງ ກະເລີຍມາຕາມຕິດວິຖີຊີວິດນ້ອງກ່ອນທຸກຄົນ. ຈັ່ງໃດກະໄປຕິດຕາມຮັບຊົມນຳກັນ. ສະບາຍດີຄົນງາມ. ສະບາຍດີ. ໄປໃສນີ້ນະ? ໄປຫາໜໍ່ໄມ້. ຫາໜໍ່ໄມ້. ໂອ້ ຫາຜູ້ດຽວເນາະ ບໍ່ໄດ້ຢ້ານບໍ່? ບໍ່. ເຄີຍຫາຢູ່ຫາກິນຄົນດຽວບໍ່? ໂດຍ. ໂອ້ ພີ່ນ້ອງເອີຍ ມື້ນີ້ຄືໄປຫາໜໍ່ໄມ້ ສຽມກໍບໍ່ມີ ພ້າກໍບໍ່ມີ ມີດກໍບໍ່ມີ ເຈົ້າຊິເອົາຫຍັງປ້ອງກັນໂຕເຈົ້ານະ? ຮະ? ຄັນມີໂຈນກັກຢູ່ກາງທາງນີ້ ເຈົ້າຈະເອົາໄມ້? ໂອ້ ສະແດງວ່າແຂ້ວເຈົ້ານີ້ກັດໄມ້ໄດ້ເນາະ. ເອົາ ທຸກຄົນເອີຍ ນ້ອງໄປຫາໜໍ່ໄມ້ຄົນດຽວເດີທຸກຄົນ. ສ່ວນຫຼາຍນ້ອງນີ້ບໍ່ມັກໄປກັບໝູ່ເດ້ ມັກໄປຜູ້ດຽວ. ຖ້າມີໂຈນກັກຢູ່ກາງທາງນີ້ລຽບຮ້ອຍ. ສາວສຸກຄົນງາມເດີທຸກຄົນເອີຍ. ມື້ນີ້ມາຕາມຕິດວິຖີຊີວິດນ້ອງ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງເດີທຸກຄົນ. ມື້ນີ້ຊິພາ FC ໄດ້ຮັບຊົມເຕັມທີ່ເລີຍ. ສະແດງວ່າໜໍ່ໄມ້ນີ້ເຕັມແນ່ນອນ ກະຍັງເຈົ້າຈັກໜ້ອຍນີ້. ສຽມກໍບໍ່ມີ ມີດກໍບໍ່ມີເດ້. ປ້າ ຄືໄວແທ້ເຈົ້າເມືອເອີຍ. ຮະ ເອົາເມືອແຕ່ເວັນເລີຍບໍ່? ໂອ້ ບໍ່ສະບາຍ. ໂອ້ຍ ເພິ່ນບໍ່ສະບາຍ ເພິ່ນກໍເລີຍເອົາມື ຄືເມືອຊານອີກ. ຕອນນີ້ເວລາ 12 ໂມງແລ້ວທຸກຄົນເອີຍ. ເຂດຊົນນະບົດບ້ານເຮົາແບບນີ້ລະພີ່ນ້ອງ. ທຸກຄົນ ເຂດນີ້ສ່ວນຫຼາຍເຂົາເຈົ້າກໍມາປູກໄມ້ວິກເດ້ທຸກຄົນ. ບ້ານເຮົາເອີ້ນໄມ້ວິກ ແຕ່ລາວ ພາສາໄທເອີ້ນ ບອມຕາກະຊິແປບໍ່ໄດ້. ໄມ້ວິກເຈົ້າບໍ່? ໂອ້ ໄມ້ວິກຊາວບ້ານເນາະ. ເຂົາເຈົ້າປູກໄຮ່ ບໍ່ແມ່ນປູກໄຮ່ ປູກເຂົ້າໄຮ່ໄປພ້ອມ ແລ້ວກະປູກໄມ້ວິກເລີຍເດ້ທຸກຄົນເອີຍ. ປະເພນີຮີດ 12 ຄອງ 14 ບ້ານເຮົາກະປູກນຳກັນໄດ້ທຸກຄົນ. ປົກກະຕິກະທາງເຜົ່າຕາໂອ້ຍກະປູກນຳກັນບໍ່ໄດ້ເດ້ ມັນຄະລຳເດ້ທຸກຄົນເອີຍ. ນີ້ເສັ້ນທາງທີ່ນ້ອງໄປເອົາໜໍ່ໄມ້ ມັນກະຊິໄກອີ່ຫຼີທຸກຄົນ ຈາກໝູ່ບ້ານ. ໃກ້ຊິຮອດແລ້ວເນາະ ບັດນີ້ເນາະ ໃກ້ຊິຮອດປ່າແລ້ວເດີທຸກຄົນເອີຍ. ເຂົ້າປ່າແລ້ວ ດຽວສາວສຸກກະຊິບໍ່ໃຫ້ບອມຕາອອກແຕ່ປ່າຈັກໜ້ອຍນີ້ເບິ່ງ. ນ້ອງວ່າບໍ່ໄດ້ຖືຫຍັງເລີຍ ບໍ່ຖືພ້າ ບໍ່ຖືສຽມ ເອົາແຕ່ແຂ້ວກັດໄມ້. ຮອດບ່ອນທີ່ນ້ອງເວົ້າວ່າໜໍ່ໄມ້ຫຼາຍແລ້ວທຸກຄົນເອີຍ. ໂອ້ຍ ຊິເຂົ້າປ່າເດີ ຫາໜໍ່ໄມ້ມື້ນີ້. ສຽມກໍບໍ່ມີ ພ້າກໍບໍ່ມີ. ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າຫາໜໍ່ໄມ້ເອົາດ້ວຍມື. ລະວັງເດ້ ຕໍ່ເດ້ ຕໍ່ຫຼາຍເດ້ຊ່ວງນີ້ເນາະ ສາວສຸກ. ເຄີຍມີບໍ່ຕໍ່ຕ່ອຍເຈົ້າ? ເຄີຍ. ຕໍ່ຕ່ອຍຫຼືຕໍ່ຕອກ? ຮະ? ເຄີຍຕ່ອຍຫຼືວ່າເຄີຍຕອກ? ໂອ້ ອອກໄວເລີຍເນາະ ໜໍ່ໄມ້ເນາະ. ງາມບໍ່ ສ່ຳນັ້ນບໍ່ ແຊບບໍ່? ຄັນນ້ອຍໆແຊບເນາະ. ເອົາ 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 ມາສາມສີ່ໜໍ່ແລ້ວເດີທຸກຄົນ ສາມສີ່ຍອດແລ້ວຈຸດນີ້ ສະແດງວ່າສາວສຸກເຂົ້າປ່ານີ້ໝານເດ້ທຸກຄົນເອີຍ. ຫາໜໍ່ໄມ້ ໄປຊຸດກ່ອນນ້ອງກໍໃສ່ມອງໄດ້ປາອີກຫຼາຍໆໂຕ ແຕ່ນ້ອງປ່ຽນອາຫານກິນ ຫາໜໍ່ໄມ້ອີກ ກິນໜໍ່ໄມ້ອີກ. ແຮ່ງຂ້ອຍວ່າແລ້ວ ເອົາສຽມມາຂຸດ ມັນງາມ. ໜໍ່ໄມ້ຫຼາຍ ສອງຍອດ ນີ້ ເກັບໜໍ່ໄມ້. ເອົາ ໝານເລີຍເດ້ຂ້ອຍເດ້. ເຈົ້າກໍໝານບໍ່? ໝານ. ຈົນຊິໄປບໍ່ໄດ້ເລີຍ ໂຮກອີ່ຫຼີ. ຢູ່ນີ້ບໍ່ເຫັນເນາະ ບໍ່ໄດ້ອອກຈຸດນີ້. ມີແຕ່ນ້ຳເກາະເລີຍທຸກຄົນເອີຍ. ນີ້ນ້ອຍໆ ເອົາບໍ່? ນີ້ນ້ອຍໆ ບໍ່ເອົາ. ໄດ້ເລີຍ ນີ້ເຫັນບໍ່? ເອົາໄໝ? ເອົາແບ່ງກັນເດ້. ເອົາ ຫາໜໍ່ໄມ້ນະກ່ອນທຸກຄົນເອີຍ ຍັງເລາະຫາໜໍ່ໄມ້ຢູ່ເດ້ ເພາະວ່າມັນຮົກແຮງເລີຍ ມັນມີນ້ຳຫຼາຍ ກໍເລີຍເຮົາກະຊິຍ່າງ ມັນຍາກໜ້ອຍໜຶ່ງເດ້ທຸກຄົນ. ໂອ້ ອາຫານບ້ານເຮົາແບບນີ້ລະທຸກຄົນເອີຍ ຫາຢູ່ຫາກິນຕາມປ່າຕາມດົງ ຄັນບໍ່ໄດ້ຫາກໍບໍ່ມີອາຫານກິນ ຢາກເຂົ້າຕະຫຼາດຕະເລກໍບໍ່ມີເງິນບໍ່ມີຄຳ ມີແຕ່ຫາແບບນີ້ລະ. ຈັກຍອດ? ສອງເລີຍ. ອໍ ໝານ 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 ໝານອີ່ຫຼີເນາະ. ໝານ. ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ອະໄລ. ໜໍ່ໄມ້ອະໄລ. ຮະ? ວິທີ ຖ້າໄດ້ໜໍ່ໄມ້ນີ້ ເຈົ້າເຮັດກິນແບບໃດ? ຕະຈາ. ຕະຈາແປວ່າຈັ່ງໃດ? ຕະຈານະ? ແກງ. ແກງເອົາ. ອໍ ແກງເອົາຄືຕະຈາເນາະ. ຕະແລ້ວຈາ. ເອົາ ເອົາ ໄປຕາມຕິດວິຖີຊີວິດນ້ອງຄົນນີ້ກ່ອນມື້ນີ້. ເບິ່ງເສັ້ນທາງກໍສຸດໂຫດເລີຍທຸກຄົນເອີຍ. ຕໍ່ຕອກແລ້ວ. ເອົານຳກັນນຳໄມ້ເດີທຸກຄົນ. ຍັງ ຈະຊິຂຶ້ນກົກໄມ້ອີກ. ວາງໄດ້ຕົກ ເອົາໜໍ່ໄມ້ ໜໍ່ໄມ້ອາແບງ ໜໍ່ໄມ້ງາທຸກຄົນເອີຍ. ເອົາ ໝານຢູ່ ແຕ່ມັນຮົກຫຼາຍຈົນໄປບໍ່ອອກເລີຍທຸກຄົນ. ໜ້າຊິລົງທາງຈັກໜ້ອຍນີ້ ອາດຊິບໍ່ໄດ້ກັບບ້ານແລ້ວທຸກຄົນ ມື້ນີ້ ຢູ່ປ່າຢູ່ດົງແນ່ນອນໝົດມື້. ມີຫຍັງ? ຖືກນ້ຳອີກ ນ້ຳເກາະເຍາະໆກໍຈິງ. ໂອ້ ເຫັນບໍ່? ຖືກນ້ຳເກາະອີກແລ້ວ ສາວສຸກ. ໜໍ່ໄມ້ບໍ່? ເບິດແລ້ວ. ໂອ້ ຫຼາຍນີ້ເນາະ ຈຸດນີ້ເນາະ. ໂອ້ ໝານໆໆໆ ໝານເດີທຸກຄົນ. ເຂົ້າປະມານ 15 ນາທີ ຊິເຕັມກະຍັງແລ້ວນີ້. ໝານອີ່ຫຼີ ສາວສຸກເດີທຸກຄົນ ຫາຢູ່ຫາກິນ. ຊື່ກໍງາມ ຄົນກໍງາມ ສົມພໍໝານ. ຄັນມີພານີ້ສະບາຍເນາະ. ດຽວບໍ່ມີພາ ຫຍັງ? ໜໍ່ໄມ້ອີກ ເຂົ້າໄດ້ບໍ່? ຮະ? ອ້າວ ໝານສອງແລ້ວ. ບໍ່ໄດ້ເລີຍບໍ່ໂຕນັ້ນ? ເຈົ້າມັນສູງອີ່ຫຼີເດ້ ກໍເລີຍເອົາບໍ່ໄດ້. ສາວສຸກແມັດ 85 ເດີທຸກຄົນ ແຕ່ບໍ່ເຖິງໄມ້ ບໍ່ຮອດແມັດ 60. ໜໍ່ໄມ້ກໍຕ່ຳໆ ແຕ່ບໍ່ຮອດ ນ້ອງຈັບ ແຕ່ສູງແມັດ 85 ນ້ອງເວົ້າ. ເອົາໄປຕົ້ມມັນເນາະ. ເກັ່ງໆໆ ສາວສຸກຄົນງາມ. ອີ່ຫຍັງຄັນນະ? ຄັນມືເຈົ້າ ມົດກັດບໍ່? ໂອ້ ຖືກນ້ຳນະ ອອກເລືອດເລີຍ. ໄປ ອອກຕໍ່ບັດນີ້. ເຂົາວ່າໄປນອນປ່າເດ້ ໜ້າຈະແມ່ນຈຸດນີ້ລະທຸກຄົນ. ອີ່ຫຍັງ ເຈັບມື? ມາ ຂ້ອຍຊິເປົ່າ ຂ້ອຍມີຄາຖາເດ້ ເປົ່າແລ້ວດີເລີຍ ໄດ້ບໍ່? ເປົ່າໃຫ້ເຈົ້າຕິດໃຈ. ເອົາໄປທຸກຄົນ. ໂອ້ ໜໍ່ໄມ້ເຂດນີ້ທຸກຄົນເອີຍ ໂຄດຫຼາຍເລີຍ. ໃສໜໍ່ໄມ້ ເຈົ້າວ່າໜໍ່ໄມ້ນະ? ໂອ້ ຫຼາຍເນາະ. ນີ້ ມີແຕ່ໄມ້ ໜໍ່ໄມ້ໃຫຍ່ ໜໍ່ໄມ້ໄລ່ໃຫຍ່ໆເລີຍທຸກຄົນ. ນ້ອງຫາໂຕໃຫຍ່ໆ ມັກກິນໂຕໃຫຍ່ໆ ໂຕນ້ອຍລະບໍ່ເອົາ. ເອົາ ເອົາໂຕໃຫຍ່ກໍເອົາ ມັກຂອງໃຫຍ່ກໍເອົາຂອງໃຫຍ່. ຄັກເນາະ ຈະຈັບເນາະ ຈັບແລ້ວບໍ່ຕົກ. ໂອ້ ສະແດງວ່າຈຸດນີ້ຫຼາຍເດ້ທຸກຄົນ ໜໍ່ໄມ້ອອກເດ້. ຊາວບ້ານບໍ່ໄດ້ຖືກໄປ ກໍເລີຍມັນຫຼາຍທຸກຄົນ. ເຮົາກໍເຂົ້າໄປທາງພຸ້ນ ກະຊິໄດ້ອອກຫຼືບໍ່ມື້ນີ້ທຸກຄົນເອີຍ. ຫຼົງປ່າແລ້ວ. ຈື່ບໍ່ທາງກັບ? ຈື່ຢູ່ບໍ່? ໂອ້ ໂອ້ ອັນນີ້ຄືໄມ້ເຂົາເຈົ້າມາເລື່ອຍເຮັດເຮືອນເຮັດຊານທຸກຄົນ. ມີແຕ່ໄມ້ໃຫຍ່ໆ ເຂົາເຈົ້າມາເລື່ອຍເອົາ. ໜັກເດ້. ໂອ້ ໜໍ່ໄມ້ຫຼາຍເດ້ທຸກຄົນ. ນີ້ ຫຼາຍເລີຍ ໂຄດຫຼາຍເລີຍຈຸດນີ້. ນີ້ເດ້ ກຳລັງອອກໃໝ່ນີ້ ກຳລັງໂປ່ງ. ໂອ້ ທຸກຄົນນີ້ ເບິ່ງ ປ່າອຸດົມສົມບູນເຂດນີ້ພີ່ນ້ອງ. ເບິ່ງ ຊິໝານຫຼືບໍ່? ໂອ້ ເຕັມແລ້ວເດີ ໝານໆໆໆ ສຸດຍອດມື້ນີ້. ໂອ້ ໂຄດຫຼາຍເລີຍທຸກຄົນ. ເອົາ ຫຼັງຈາກຫາໜໍ່ໄມ້ແລ້ວ ເຮົາກໍຊິໄປຫາໝາກບວບ ແລ້ວກະໝາກຖົ່ວທຸກຄົນ ເຫັນບໍ່? ນີ້ ເຂົາເຈົ້າປູກມາຕາມໄຮ່. ໂອ້ ມ່ວນຫຼາຍເດ້ທຸກຄົນເອີຍ ບ້ານເຮົາດຳລົງຊີວິດ ປູກຂອງກິນຫຼາກຫຼາຍເລີຍ ມີໝາກຖົ່ວ ມີໝາກບວບ ມີໝາກເຂືອ ມີໝາກເຜັດ ມີໝາກແຕະແຮ ໝາກສັບຢາດກໍມີ. ໂອ້ ເຂົ້າຂອງນ້ອງໜ້າຊິຫົດບໍ່ທັນທຸກຄົນເອີຍ ຊ່ວງນີ້ກະຝົນກະຊິຕົກອີກ ກະເລີຍ ກະເລີຍຮູດຊ້າທຸກຄົນ ເຂົ້າມັນກະເບິດຕົກໄປແລ້ວ. ນີ້ເດ້ ໝາກບວບສຸກແລ້ວ ເອົາໄໝ? ຫວານໄດ້ກິນເດ້ ເຫັນບໍ່? ຫາໜໍ່ໄມ້ ຫາໝາກຖົ່ວ ຫາໝາກອຶ ຕາມໄຮ່ຕາມສວນ ເຂົ້າກໍຊິສຸກແລ້ວ. ນີ້ເຂົ້າໄຮ່ທຸກຄົນ ເຫັນບໍ່? ມັນຫຼົ່ນໝົດແລ້ວ ເພາະວ່າຝົນຕົກ ເຂົາເຈົ້າຮູດບໍ່ທັນ ເພາະວ່າຢູ່ເຮືອນຂອງສາວສຸກກະມີຄົນໄຂ້ຫຼາຍໆເລີຍທຸກຄົນ ພັກວຽກພັກງານ ເລີຍເຂົາເຈົ້າຮູດບໍ່ທັນຊ້ຳ. ຝົນຕົກຫ້ຳ ອອກບໍ່ໄດ້. ໂອ້ ຈະເຂົ້າຢູ່ໃນກາງນີ້ ຈັກໜ້ອຍເຂົ້າຈະຕົກໝົດເດ້ ຫຼົ່ນໝົດເລີຍເດ້. ເບິ່ງນີ້ເຂົ້າ ມັນຊິອັນນັ້ນແຫຼະທຸກຄົນເດ້ ມັນຊິຫຼົ່ນແລ້ວ ເພາະວ່າລະດູນີ້ກັບໜ້າໜາວ ຝົນຕົກຫ້ຳຕະຫຼອດ. ອັນນີ້ຄືເຂົາເຈົ້າຮູດແລ້ວທາງນີ້ພີ່ນ້ອງ ທາງນີ້ຍັງບໍ່ທັນໄດ້ແລ້ວທຸກຄົນ. ໂອ້ ມະເຂືອກໍຫຼາຍ ເອົາມະເຂືອກ່ອນ. ນີ້ລະພີ່ນ້ອງເອີຍ ເຂົາເຈົ້າເຮັດໄຮ່ເຮັດສວນ ເຫັນບໍ່? ປູກມະເຂືອໄປພ້ອມ ມີແຕ່ມະເຂືອເລີຍຈຸດນີ້ພີ່ນ້ອງ ເຫັນບໍ່? ເກີດອຸບັດຕິເຫດພີ່ນ້ອງເອີຍ. ໂອ້ ຖືກແຂ້ວສາວສຸກ. ເອົາ ໃຫ້ສາວສຸກເປົ່າກ່ອນ. ໄອ້ຍະ ຕໍ່ກະບອກເກ. ອີທັກ ຕະລຸຍບວຍ ເຕັດ ອີປຣາຍ ເລີຍ ເລີຍ ອີ ນີ້ທັກ ຄື ມາໃນເຮືອນ ດີແລ້ວບໍ່? ເລືອດຢຸດເລີຍ ອອກແລ້ວບໍ່? ເລືອດ ເລືອດ ພີ່ນ້ອງເອີຍ ຄຶກຄັກເດ້ ເງຍຄັກ ກາດມັນເຍອະເລີຍ. ອີນ ໄດ້ ໄດ້ ຂະເບີດລວກ ສັດໂຕຍສັດ ປາເຈີ ຂະດອກກະເຕມ ແປະລະ ແປະ ລວກຫາມເດ້ ແປະຕາມັນ ຄໍຍຶມເນ ເຈາະແຫວ ໂອ້ຍ ຢຽບຕໍໄມ້ທຸກຄົນເອີຍ. ກົວໄມ້ແລ້ວກົວເຈາະ ກາຈັດເລີຍ. ມັນຈະກົວເຈາະໃນລະ. ໄປຕາມັນ ສັດອະເບຣໄມ ເຂົ້າຍິມລຳເນຍ. ລະລຽຍ ຕົວລະລຽຍ. ອາຍ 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 ເດ້ ເດ້. ໂອ້ຍ ບໍ່ມີສາວສຸກນີ້ແລ້ວໄປບໍ່ໄດ້ທຸກຄົນເອີຍ. ຢຽບຕໍໄມ້ ຕໍໄມ້ເຂົາເຈົ້າຖາງໃຫ້ ກຳລັງເກັບມະເຂືອ. ຈຸ້ຍຈວດຊົງເນາະ ຕັ້ງໂລ ລອງຊົງຕໍໄມ້ລະ ລອງຫາເລີຍ. ທຸກຄົນ ໂອ້ ຫຼາຍເລີຍໝາກຖົ່ວພີ່ນ້ອງ. ໄຮ່ສາວສຸກນີ້ມີແຕ່ໝາກຖົ່ວເດ້ ແຕ່ບອມຕາກະພິການແລ້ວ ເບິ່ງນີ້ ເຫັນບໍ່ ເລືອດອອກທຸກຄົນເອີຍ. ຕຳຕໍໄມ້ ມື້ນີ້ວ່າຊິຕາມຕິດວິຖີຊີວິດນ້ອງ ສຸດທ້າຍເກີດອຸບັດຕິເຫດພີ່ນ້ອງ. ນີ້ ໝາກບວບ ແກງກັບໜໍ່ໄມ້ ແຊບເລີຍທຸກຄົນ. ສຸດຍອດຫຼາຍເລີຍ. ໄຮ່ຂອງສາວສຸກມີຫຼາຍແນວເລີຍທຸກຄົນເອີຍ. ມີໝາກຖົ່ວສີດຳ ສີຂາວກໍມີເດີທຸກຄົນ. ນີ້ ມ່ວນຫຼາຍເລີຍທຸກຄົນເອີຍ. ອາຫານບ້ານເຮົາ. ມີແຕ່ໝາກຖົ່ວໝົດເດີທຸກຄົນ. ໝາກຖົ່ວມັນເປັນສີດຳ ມັນມີສອງສີ ເຂົາເຈົ້າປູກ ແລ້ວກະມີສີລາຍໆນີ້ເດ້. ເຫັນບໍ່ ນີ້ມັນເປັນສີດຳເບິດນີ້ ນີ້. ຕຳໃສ່ກັບໝາກເຂືອ ແຊບ ແຊບ ອາຫານບ້ານເຮົານີ້. ໂອ້ ໂຄດຫຼາຍເລີຍ ເຂົາເຈົ້າມາປູກ. ເອົາ ນ້ອງເວົ້າວ່າຕອນນີ້ໜັກແລ້ວ ເພິ່ນກໍຊິອອກອີກທຸກຄົນ. ເພິ່ນຊິພາຍບໍ່ໄດ້ ເພິ່ນວ່າໜັກແຮງອີ່ຫຼີ. ຫຍັງ? ມັນໂຊະ ເນົ່າແລ້ວ. ອໍ ເນົ່າເອົາບໍ່ໄດ້ເນາະ. ເອົາ ໃສ່ໃຫ້. ໂຕຈັກ ງາມບໍ່ນີ້ບໍ່? ງາມ. ອໍ ສະແດງວ່າໂຕນ້ອຍໆບໍ່ເອົາ ເອົາໂຕໃຫຍ່ ແມ່ນບໍ່? ຈັບອີ່ຫຍັງນັ້ນນະ? ນ້ອງເຫັນງາມ ນ້ອງກໍເລີຍຈັບຕະຫຼອດເລີຍທຸກຄົນ. ເບິ່ງເຂົ້າໄຮ່ທຸກຄົນ ມັນກໍເປັນສີເຫຼືອງເບິດເດ້ ເຫັນບໍ່? ເຂົ້າກໍງາມໆເລີຍ ນີ້ ແຕ່ຫົດບໍ່ທັນເວລາມັນພີ່ນ້ອງເອີຍ ກໍເລີຍມັນກໍຊິຕົກຫຼາຍພີ່ນ້ອງ. າຫຍັງແດ່? ຮະ? ໝາກຫຍັງແດ່? ໝາກບວບ. ໝາກບວບ. ໝາກຖົ່ວ ໜໍ່ໄມ້. ໜໍ່ໄມ້. ອໍ ໝາກຖົ່ວນີ້ຊິໄປຂາຍບໍ່? ໝາກເຂືອແດ່. ໝາກເຂືອ. ອໍ ຊິໄປຂາຍຢູ່ເມືອງ. ໄດ້ເງິນແລ້ວ ຊື້ບັດເຕີມເງິນບັດນີ້. ຕອນນີ້ພັກຜ່ອນກ່ອນທຸກຄົນ ນ້ອງເມື່ອຍຫຼາຍ. ເຮົາຫາໜໍ່ໄມ້ເຂົ້າປ່າມື້ນີ້. ເອົາ ພີ່ນ້ອງ ວິຖີຊີວິດສາວສຸກກໍປະມານສ່ຳນີ້ເດີທຸກຄົນເອີຍ ຫາຢູ່ຫາກິນ ບ້ານນອກບ້ານນາ. ຊິເປາະໜໍ່ໄມ້. ອໍ ເອົາ ນ້ອງກໍວ່າຊິແກງ ນ້ອງກໍຊິເປາະໜໍ່ໄມ້ອີກທຸກຄົນ. ນີ້ວິຖີຊີວິດນ້ອງຄົນນີ້ ຫາຢູ່ຫາກິນສຸດຍອດຕາມປ່າຕາມດົງເດີທຸກຄົນເອີຍ. ໜໍ່ໄມ້ກໍມີແຕ່ໜໍ່ໄມ້ງາມເນາະ. ນີ້ມີໝາກເຂືອ ມີໝາກຖົ່ວໄປພ້ອມ ໝານສຸດໆ. ອໍ ຊິເປາະຢູ່ນີ້ເລີຍບໍ່? ພໍດີຮອດເຮືອນຮອດຊານກະມີແຕ່ແກງກິນເດ້ເນາະ. ໂອ້ ຂະຫຍັນເດ້ທຸກຄົນ. ມັນຫຍັງດັງນະ? ສຽງຫຍັງ? ຕອນນີ້ຊິເປາະຊ່ອຍນ້ອງໜໍ່ໄມ້ກ່ອນທຸກຄົນເອີຍ. ເອົາ ຊິກັບເດ້ເນາະ ບັດນີ້ເນາະ ຊິກັບແລ້ວ ຊິກັບບ້ານແລ້ວທຸກຄົນ. ກັບໄດ້ແລ້ວ. ເມື່ອຍແລ້ວພີ່ນ້ອງ. ນີ້ສາວສວຍເຫັນບໍ່? ຍຸງກັດເບິ່ງນີ້ ໜຶ່ງ ສອງ ສາມ.